ພິທີສະຫຼຸບຜົນທົດລອງການນຳໃຊ້ຝຸ່ນວິທະຍາສາດກາຫົວຄວາຍ ຫຼື ປຸຍກາຫົວຄວາຍ ຂອງບໍລິສັດຫຸ້ນສ່ວນປຸຍບິງດຽນ ຢູ່ບ້ານໂພນທັນ ເມືອງໄຊພູທອງ ແຂວງສະຫວັນນະເຂດ. ພິທີສະຫຼຸບຜົນທົດລອງການນຳໃຊ້ຝຸ່ນວິທະຍາສາດກາຫົວຄວາຍ, ປຸຍກາຫົວຄວາຍ, ບໍລິສັດຫຸ້ນສ່ວນປຸຍບິງດຽນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 21 ເມສາ 2025 ທີ່ທົ່ງນາຕົວແບບທົດລອງປຸຍກາຫົວຄວາຍ ບ້ານໂພນທັນ ເມືອງໄຊພູທອງ ແຂວງສະຫວັນນະເຂດ ໂດຍການເຂົ້າຮ່ວມຂອງທ່ານ ຄຳລຸຍ ຍາຕິວົງ ຄະນະໂຄງການກອງທຶນສາມັກຄີແນວລາວສ້າງຊາດ, ທ່ານ ຫງວຽນ ດິງເຈົ້າ ຮອງຫົວໜ້າຫ້ອງການເຕັກນິກຂອງບໍລິສັດປຸຍບິງດຽນ ພ້ອມຄະນະ, ມີຂະແໜງປູກຝັງກະສິກຳແຂວງ ແລະ ຫ້ອງການກະສິກຳປ່າໄມ້ເມືອງ ພ້ອມດ້ວຍອຳນາດການປົກຄອງບ້ານ ແລະ ຊາວນາບ້ານໂພນທັນ ແລະ ບ້ານນາຄຳເຂົ້າຮ່ວມ. ທ່ານ ຄຳກາຍ ພັນທິລາດ ເຈົ້າຂອງນາຕົວແບບທີ່ທົດລອງນຳໃຊ້ປຸຍກາຫົວຄວາຍຕົວຈິງ ໄດ້ລາຍງານໃຫ້ຮູ້ວ່າ ວິທີການນຳໃຊ້ປຸຍແມ່ນເລີ່ມຈາກການປັກດຳເຂົ້ານາໄດ້ 20 ວັນ, ໃສ່ປຸຍເລັ່ງຄັ້ງທີໜຶ່ງ ໄດ້ມີການບົວລະບັດຮັກສາ ຫຼົກຫຍ້າຂ້າຫຸ່ນໃນເຂົ້າອອກໃຫ້ໝົດ, ໃສ່ປຸຍຄັ້ງທີສອງ ແມ່ນອາຍຸເຂົ້າໄດ້ 20 ຫາ 25 ວັນ, ໄດ້ມີການບົວລະບັດຮັກສາຄືກັບຄັ້ງທຳອິດ, ພ້ອມອັດຄັນຕັນທາງນ້ຳ. ໃນການໃສ່ປຸຍຄັ້ງທີສາມ ແມ່ນເອົາອາຍຸເຂົ້າໄດ້ 25 ຫາ 30 ວັນ. ຫຼັງຈາກນັ້ນກໍມີການບົວລະບັດຮັກສາຕາມປົກກະຕິ. ສັງເກດເຫັນວ່າການນຳໃຊ້ປຸຍກາຫົວຄວາຍນີ້ ຕົ້ນເຂົ້າຂຽວງາມພ້ອມແຕກກໍດີ, ໝາກດົກ, ຮວງເຂົ້າງາມ, ໄດ້ຮັບຜົນຕອບແທນສູງ ເມື່ອທຽບໃສ່ກັບການໃສ່ຝຸ່ນວິທະຍາສາດອື່ນໆ, ເພາະວ່າຝຸ່ນວິທະຍາສາດກາຫົວຄວາຍຈະຊ່ວຍປັບປຸງດິນໄປພ້ອມກັນ, ເຊິ່ງເຫັນໄດ້ວ່າຊາວນາໄດ້ສະໝັກໃຈຕາມຄຳແນະນຳທາງດ້ານເຕັກນິກຂອງບໍລິສັດ. ເຫັນໄດ້ວ່າການນຳໃຊ້ເຫັນວ່າເຂົ້າແຕກກໍດີ ແລະ ສາມາດໄດ້ຮັບຜົນຜະລິດດີທຽບໃສ່ການໃສ່ປຸຍວິທະຍາສາດໃນເມື່ອກ່ອນ. ໂອກາດດັ່ງກ່າວ, ທ່ານ ຫງວຽນ ດິງເຈົ້າ ກໍໄດ້ແນະນຳກ່ຽວກັບວິທີການໃສ່ປຸຍກາຫົວຄວາຍໃນນາເຂົ້າຢ່າງຖືກວິທີ ເພື່ອໃຫ້ຊາວນາໄດ້ນຳໃຊ້ຢ່າງຖືກຕ້ອງ, ຈຶ່ງຈະໄດ້ຮັບຜົນຕອບແທນທີ່ດີ, ຕົ້ນທຶນຕ່ຳ, ແຕ່ໄດ້ຮັບຜົນຜະລິດສູງ. ຈາກການສາທິດສະແດງໃຫ້ເຫັນເຖິງຄວາມກ້າວກະໂດດທາງດ້ານຜົນຜະລິດ ແລະ ປະສິດທິພາບ ເມື່ອທຽບໃສ່ກັບຮູບແບບການຜະລິດກະສິກຳແບບດັ້ງເດີມຂອງຊາວກະສິກອນລາວ. ໃນຕໍ່ໜ້ານີ້, ບໍລິສັດປຸຍບິງດຽນ ແລະ ບໍລິສັດໄພບູນການຄ້າຂາເຂົ້າຂາອອກ ຈຳກັດ ເພື່ອແນະນຳໃຫ້ຄຳປຶກສາດ້ານວິຊາສະເພາະໃຫ້ແກ່ຊາວກະສິກອນ, ຊ່ວຍຊາວກະສິກອນຍົກສູງຄວາມຮູ້ດ້ານກະສິກຳໃຫ້ນັບມື້ນັບດີຂຶ້ນ, ເພື່ອຫຼຸດພົ້ນຈາກຄວາມທຸກຍາກ ກ້າວສູ່ຄວາມຮັ່ງມີຈາກພື້ນທີ່ດິນນາຂອງປະຊາຊົນເອງ. ທ່ານ ຊິມ ຮອງອຳນວຍການໃຫຍ່ບໍລິສັດໄພບູນການຄ້າຂາອອກຂາເຂົ້າ ຈຳກັດ ໄດ້ມີຄຳເຫັນວ່າ ບໍລິສັດໄພບູນການຄ້າ ເຊິ່ງແມ່ນບໍລິສັດເອກະຊົນລາວ 100% ແລະ ເປັນບໍລິສັດທີ່ນອນໃນກຸ່ມບໍລິສັດພົງສະຫວັນ ຈຳກັດ ຮ່ວມກັບບໍລິສັດຫຸ້ນສ່ວນບິງດຽນ ກວາງຈິ ຈາກຫວຽດນາມ ເພື່ອເປັນຕົວແທນຈຳໜ່າຍປຸຍກາຫົວຄວາຍໃນປະເທດລາວ. ແນໃສ່ຊຸກຍູ້ສົ່ງເສີມການຜະລິດກະສິກຳ ກໍຄືການຜະລິດຂອງຊາວກະສິກອນລາວ ໃຫ້ໄດ້ຮັບຜົນຜະລິດຫຼາຍຂຶ້ນກວ່າເກົ່າ ແລະ ເຊື່ອໝັ້ນວ່າໃນຕໍ່ໜ້ານີ້ ບໍລິສັດຫຸ້ນສ່ວນບິງດຽນ ກວາງຈິ ແລະ ບໍລິສັດໄພບູນການຄ້າ ກໍຄືການສະໜັບສະໜູນຈາກອຳນາດການປົກຄອງທຸກຂັ້ນ ຈຶ່ງຈະເຮັດໃຫ້ປຸຍກາຫົວຄວາຍມີຈຸດຢືນທີ່ໝັ້ນຄົງໃນຕະຫຼາດລາວ ແລະ ຊາວກະສິກອນລາວອີກດ້ວຍ.